ພ້ອມນັ້ນ, ໃນກອງປະຊຸມສະພາແຫ່ງຊາດກໍໄດ້ມອບໃຫ້ລັດຖະບານເອົາໃຈໃສ່ໃນການຈັດຕັ້ງປະຕິບັດເພີ່ມຕື່ມ ໃນການກວດກາ ແລະ ປະເມີນຄືນບັນດາໂຄງການລົງທຶນທາງດ້ານພະລັງງານໄຟຟ້າ ທີ່ໄດ້ມີການເຊັນສັນຍາສຳປະທານກັບລັດຖະບານໄປແລ້ວນັ້ນ ແລະ ໂຄງການທີ່ຢູ່ໃນຂັ້ນຕອນໃນການພັດທະນາເພື່ອຂໍອະນຸມັດໃນການເຊັນສັນຍາສຳປະທານ ແລະ ເນື້ອໃນສັນຍາສຳປະທານຂອງໂຄງການນັ້ນ ຕ້ອງໄດ້ມີການກຳນົດໃຫ້ລະອຽດ, ຊັດເຈນ, ຈະແຈ້ງ, ພ້ອມທັງປະຕິບັດຕາມມາດຕະການຕ່າງໆຢ່າງເຄັ່ງຄັດຕໍ່ກັບໂຄງການລົງທຶນທີ່ໄດ້ຮັບອະນຸຍາດ. ໃນວາລະກອງປະຊຸມ, ຮ່າງມະຕິກ່ຽວກັບບົດລາຍງານການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າ, ສະມາຊິກສະພາແຫ່ງຊາດສ່ວນໃຫຍ່ເຫັນດີເປັນເອກະພາບຕໍ່ກັບທິດທາງ, ມາດຕະການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າຂອງລັດຖະບານ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານພະລັງງານໄຟຟ້າໃນປະເທດເຮົາມີຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ. ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດເພີ່ມເຕີມ ໃຫ້ກວດກາ ແລະ ປະເມີນຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າ ທີ່ໄດ້ເຊັນສັນຍາສຳປະທານກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນຂອງການພັດທະນາເພື່ອຂໍອະນຸມັດເຊັນສັນຍາສຳປະທານ ແລະ ເນື້ອໃນສັນຍາສຳປະທານໂຄງການ ຕ້ອງກຳນົດໃຫ້ລະອຽດຈະແຈ້ງ, ພ້ອມທັງປະຕິບັດມາດຕະການຢ່າງເດັດຂາດຕໍ່ກັບໂຄງການລົງທຶນທີ່ໄດ້ຮັບອະນຸຍາດ, ປະສານສົມທົບກັບອົງການປົກຄອງທ້ອງຖິ່ນ ແລະ ຜູ້ພັດທະນາໂຄງການພະລັງງານໄຟຟ້າ ໃນການຄຸ້ມຄອງ, ຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດສັນຍາສຳປະທານ ແລະ ເອກະສານຊ້ອນທ້າຍໂຄງການທີ່ພົວພັນກັບການປະຕິບັດພັນທະດ້ານການເງິນ, ການຊົດເຊີຍທົດແທນຄ່າເສຍຫາຍ, ການຟື້ນຟູປ່າ, ການປູກໄມ້ທົດແທນ, ການຟື້ນຟູຊີວິດການເປັນຢູ່ຂອງປະຊາຊົນ, ຮັບປະກັນເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງທີ່ດີຂຶ້ນກວ່າເກົ່າ, ຄົ້ນຄວ້າປັບປຸງ ແລະ ກຳນົດອັດຕາອາກອນກຳໄລ, ຄ່າພາກຫຼວງ ແລະ ພັນທະອື່ນ ຈາກໂຄງການໄຟຟ້າພະລັງງານລົມ, ພະລັງງານແສງຕາເວັນ ແລະ ພະລັງງານໄຟຟ້າອື່ນ ໃຫ້ແທດເໝາະກັບໄລຍະເວລາຂອງການດຳເນີນໂຄງການ. ພັດທະນາພະລັງງານໄຟຟ້າຕ້ອງເລັ່ງໃສ່ຮັບປະກັນການສະໜອງໄຟຟ້າໃຫ້ສອດຄ່ອງກັບຄວາມຕ້ອງການໃນການພັດທະນາເສດຖະກິດສັງຄົມ, ກໍຄືຮັບປະກັນການຕອບສະໜອງຄວາມຕ້ອງການພາຍໃນປະເທດເປັນຫຼັກ ແລະ ມີເຫຼືອເພື່ອການສົ່ງອອກ, ຫຼຸດຜ່ອນການເພິ່ງພາໄຟຟ້າຈາກຕ່າງປະເທດ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການວາງແຜນການພັດທະນາພະລັງງານໄຟຟ້າ ໃຫ້ສົມຄູ່ສອດຄ່ອງ ແລະ ໄປຄຽງຄູ່ກັບການພັດທະນາຂອງຂະແໜງການອື່ນທີ່ກ່ຽວຂ້ອງ, ລົງທຶນ ຫຼື ລະດົມທຶນເຂົ້າໃນການກໍ່ສ້າງສາຍສົ່ງໄຟຟ້າແຮງສູງແຕ່ເໜືອຮອດໃຕ້, ປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ມີຄວາມພ້ອມໃນການສະໜອງໄຟຟ້າໃຫ້ພຽງພໍຕໍ່ກັບຄວາມຕ້ອງການ. ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງຜັນຂະຫຍາຍມະຕິສະບັບນີ້ຢ່າງເຂັ້ມງວດ ແລະ ດ້ານອື່ນໆອີກ. ຜ່ານການພິຈາລະນາ, ກອງປະຊຸມໄດ້ລົງຄະແນນສຽງຮັບຮອງເອົາດ້ວຍຄະແນນສຽງສ່ວນຫຼາຍ.